ລ່າສຸດ ສປປ ລາວ ຈະມີການໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນອາຫານ, ເຄື່ອງດື່ມຊູກຳລັງ, ເຄື່ອງດື່ມວິຕາມິນຫຍັງຕ່າງໆເນາະ, ລວມເຖິງປາແດກປຸງສຸກທີ່ບໍ່ໄດ້ແຈ້ງຂຶ້ນທະບຽນນຳ ອຢ ລາວ ແລະ ບໍ່ໄດ້ພິມເປັນພາສາລາວ ກໍຄືວ່າຈະບໍ່ສາມາດຂາຍຢູ່ໃນລາວໄດ້ອີກຕໍ່ໄປ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາຈະມາເວົ້າເຖິງຂ່າວລາວທີ່ກຳລັງມີຫຼາຍຄົນໃຫ້ຄວາມສົນໃຈເນາະ, ກ່ຽວກັບວ່າລາວຈະມີການໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນອາຫານ, ເຄື່ອງດື່ມຊູກຳລັງ ແລະກະເຄື່ອງດື່ມປະສົມວິຕາມິນ, ອາຫານເສີມ ແລະ ປາແດກປຸງສຸກ ທີ່ບໍ່ໄດ້ແຈ້ງຂຶ້ນທະບຽນນຳ ອຢ ລາວ ແລະ ບໍ່ໄດ້ພິມເປັນພາສາລາວ ກໍຄືວ່າຈະບໍ່ສາມາດຂາຍຢູ່ໃນລາວໄດ້ອີກຕໍ່ໄປ. ເຊິ່ງຂ່າວຕົວນີ້ເຮົາຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເປັນເພຈຂອງທາງການລາວ ທີ່ວ່າເຂົາເຈົ້າໄດ້ໂພສອອກມາຕອນ 25 ນາທີທີ່ຜ່ານມາທ່ານຜູ້ຊົມ. ເຊິ່ງທາງຊ່ອງເຫັນວ່າມັນເປັນຂ່າວທີ່ໜ້າສົນໃຈ ກໍເລີຍຈະເກັບເອົາມາຝາກທ່ານຜູ້ຊົມໃຫ້ໄດ້ຮັບຮູ້ໄປນຳກັນ. ເພາະວ່າໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ສປປ ລາວນີ້ເປັນປະເທດທີ່ເພິ່ງພາການນຳເຂົ້າຊະເປັນສ່ວນໃຫຍ່ເນາະ ແລະ ສິນຄ້າທີ່ນຳເຂົ້າສ່ວນໃຫຍ່ກໍຈະເປັນນຳເຂົ້າຈາກປະເທດໄທ, ບໍ່ວ່າຈະເປັນເຄື່ອງດື່ມຊູກຳລັງ ຫຼືວ່າຜະລິດຕະພັນອາຫານເສີມຫຍັງຕ່າງໆ, ແມ້ກະທັ່ງປາແດກປຸງສຸກເນາະ ທີ່ວ່າລາວໄດ້ນຳເຂົ້າຈາກປະເທດໄທ ແລະ ສິນຄ້າທີ່ນຳເຂົ້າຈາກປະເທດໄທນີ້ ກໍຈະເປັນສິນຄ້າຂອງຄົນໄທເນາະ, ແຕ່ບໍ່ຮູ້ວ່າຂຶ້ນທະບຽນ ອຢ ລາວ ຫຼືບໍ່. ເຊິ່ງຕໍ່ກັບແຈ້ງການນີ້ເນາະ, ຖ້າຫາກວ່າບໍ່ມີການແກ້ໄຂ ແລະກະບໍ່ມີການມາແຈ້ງຂຶ້ນທະບຽນກັບ ອຢ ລາວ ແລະ ບໍ່ໄດ້ພິມເປັນພາສາລາວ ກໍຄືວ່າຈະບໍ່ສາມາດມາຂາຍຢູ່ໃນລາວໄດ້ອີກຕໍ່ໄປເນາະ. ເຊິ່ງການເຮັດແບບນີ້ ມັນກໍມີທັງຂໍ້ດີ ແລະກະຂໍ້ເສຍ. ຂໍ້ດີກໍຄືວ່າຈະຊ່ວຍສົ່ງເສີມສິນຄ້າລາວເນາະ, ຊ່ວຍສົ່ງເສີມຜະລິດຕະພັນລາວຊີ້ຊະ ແລະ ຂໍ້ເສຍກໍຄືວ່າ ຖ້າຫາກວ່າບໍ່ນຳເຂົ້າມາແທ້ໆ ສປປ ລາວນີ້ຖືວ່າຢູ່ຍາກເນາະ, ເພາະວ່າຄົນລາວສ່ວນຫຼາຍນີ້ຈະຕິດສິນຄ້າຈາກຕ່າງປະເທດຫຼາຍກວ່າ, ຢ່າງເຊັ່ນສິນຄ້າຈາກໄທ, ບໍ່ວ່າຈະເປັນປາແດກປຸງສຸກເນາະ, ແມ້ກະທັ່ງລາວເຮົານີ້ກໍຕ້ອງໄດ້ນຳເຂົ້າມາຈາກປະເທດໄທເນາະ ແລະ ສ່ວນຫຼາຍກໍໃສ່ປາແດກທີ່ມາຈາກປະເທດໄທ. ທີ່ຈິງປາແດກຢູ່ປະເທດລາວກໍມີຄືກັນຫັ້ນແຫຼະ ທີ່ວ່າຜະລິດຢູ່ໃນລາວ, ຢ່າງເຊັ່ນປາແດກເພື່ອນວິນເນາະ ທີ່ວ່າມີການຜະລິດແລ້ວກໍຈຳໜ່າຍ, ແຕ່ວ່າຄວາມນິຍົມກໍຕ້ອງຍັງເປັນສິນຄ້າໄທຢູ່ຄືເກົ່າເນາະທ່ານຜູ້ຊົມ. ທີ່ວ່າຈະວ່າຈັ່ງໃດ ຄືໃຊ້ມາຕັ້ງແຕ່ດົນນານເນາະ, ຊິໃຫ້ປະກໍຄົງເປັນໄປໄດ້ຍາກ. ອັນນີ້ກໍຖືວ່າເປັນຂ່າວສົດໆໃໝ່ໆທ່ານຜູ້ຊົມ. ດຽວເຮົາຈະໄປເບິ່ງແຈ້ງການທີ່ວ່າເຂົາເຈົ້າໄດ້ແຈ້ງການອອກມາເນາະ, ໄປເບິ່ງໃນຂອງແຈ້ງການວ່າຈະມີແນວໃດ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າເນາະ, ແຈ້ງການເລກທີ 2666/ຫອຄ ລົງວັນທີ 9 ຕຸລາ 2024 ເນາະ, ແຈ້ງການເຖິງພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ, ບັນດາບໍລິສັດນຳເຂົ້າ ແລະ ສົ່ງອອກ, ຜູ້ຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ໃນຂອບເຂດທົ່ວປະເທດ ເລື່ອງໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນທີ່ບໍ່ໄດ້ຂຶ້ນທະບຽນ ແລະ ພິມເລກທະບຽນ ອຢ ໃສ່ສະຫຼາກສິນຄ້າເປັນພາສາລາວ. ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງການກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 2072/ອຄ ລົງວັນທີ 15 ພະຈິກ 2023. ອີງຕາມຄຳສັ່ງວ່າດ້ວຍການເພີ່ມທະວີແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 13/ນຍ ລົງວັນທີ 29 ສິງຫາ 2023. ອີງຕາມແຈ້ງການຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ກ່ຽວກັບທິດຊີ້ນຳ ກ່ຽວກັບວຽກງານຈຸດສຸມໃນການຄຸ້ມຄອງລາຄາສິນຄ້າ ແລະ ການນຳເຂົ້າ ແລະ ການສົ່ງອອກສິນຄ້າ ກະຊວງອຸດສາຫະກຳ ແລະ ການຄ້າ ສະບັບເລກທີ 383/ຫສພ ລົງວັນທີ 13 ສິງຫາ 2024. ອີງຕາມການເຫັນດີເປັນເອກະພາບຂອງກົມອາຫານ ແລະ ຢາ ກະຊວງສາທາລະນະສຸກ ເພື່ອປະຕິບັດໃຫ້ສອດຄ່ອງກັບກົດໝາຍວ່າດ້ວຍອາຫານ ແລະ ນິຕິກຳກ່ຽວຂ້ອງກັບກະຊວງສາທາລະນະສຸກ, ຮັບປະກັນຄວາມປອດໄພຂອງຜູ້ບໍລິໂພກ. ຫ້ອງການກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການເຈັດຫົວຂໍ້ດັ່ງນີ້: ໜຶ່ງ, ໂຈະການນຳເຂົ້າ ແລະ ຈຳໜ່າຍຜະລິດຕະພັນອາຫານ ເປັນຕົ້ນ ຜະລິດຕະພັນເຄື່ອງດື່ມໃນພາຊະນະບັນຈຸປິດ, ເຄື່ອງດື່ມຊູກຳລັງເນາະ, ປະສົມວິຕາມິນຕ່າງໆ, ອາຫານເສີມ ແລະ ປາແດກປຸງສຸກສຳເລັດຮູບ ທີ່ບໍ່ແຈ້ງຂຶ້ນທະບຽນນຳກົມອາຫານ ແລະ ຢາ ກະຊວງສາທາລະນະສຸກ ແລະ ບໍ່ໄດ້ພິມເລກທະບຽນ ອຍ ໃສ່ສະຫຼາກສິນຄ້າເປັນພາສາລາວ ນັບຕັ້ງແຕ່ວັນທີ 1 ມັງກອນ ປີ 2025 ເປັນຕົ້ນໄປ ຈົນກວ່າຈະມີການແທນແຈ້ງການສະບັບນີ້. ຂໍ້ທີສອງ, ການພິມເລກທະບຽນ ອຍ ໃສ່ສະຫຼາກສິນຄ້າເປັນພາສາລາວ ຕ້ອງດຳເນີນການຕັ້ງແຕ່ຕົ້ນທາງຈາກໂຮງງານເນາະ ແລະ ໃຫ້ເລີ່ມປະຕິບັດຕັ້ງແຕ່ວັນທີ 1 ກໍລະກົດ 2025 ເປັນຕົ້ນໄປ. ໃນໄລຍະຂ້າມຜ່ານການຈັດຕັ້ງປະຕິບັດ, ບໍລິສັດນຳເຂົ້າ ແລະ ສົ່ງອອກ, ຜູ້ຂາຍຍົກ, ຂາຍຍ່ອຍ ແລະ ຜູ້ຜະລິດພາຍໃນ ສາມາດພິມສະຕິກເກີໃສ່ຜະລິດຕະພັນໄດ້. ຂໍ້ທີສາມ, ມອບໝາຍໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ ເປັນເຈົ້າການໃນການສົມທົບພະແນກສາທາລະນະສຸກ, ພະແນກການເງິນ ແລະ ບັນດາດ່ານນຳເຂົ້າ ເຂັ້ມງວດໃນການຕິດຕາມກວດກາ ແລະ ຫ້າມບໍ່ໃຫ້ມີການນຳເຂົ້າ ແລະ ຈຳໜ່າຍທຸກຮູບແບບ ຫາກບໍ່ໄດ້ແຈ້ງຂຶ້ນທະບຽນ ແລະ ພິມເລກທະບຽນ ອຢ ໃສ່ສະຫຼາກສິນຄ້າເປັນພາສາລາວ. ແລະ ຂໍ້ທີສີ່, ໃຫ້ບັນດາບໍລິສັດນຳເຂົ້າ, ຮ້ານຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ຮີບຮ້ອນພົວພັນກັບກົມອາຫານ ແລະ ຢາ ກະຊວງສາທາລະນະສຸກ ເພື່ອຂຶ້ນທະບຽນຜະລິດຕະພັນ ແລະ ພິມເລກທະບຽນ ອຢ ໃສ່ສະຫຼາກສິນຄ້າເປັນພາສາລາວ ຕາມທີ່ກຳນົດໄວ້ໃນກົດໝາຍວ່າດ້ວຍອາຫານເລກທີ 33/ສພສ ລົງວັນທີ 24 ກໍລະກົດ 2013 ໃຫ້ສຳເລັດກ່ອນວັນທີ 31 ທັນວາ 2024. ຂໍ້ທີຫ້າ, ບໍລິສັດນຳເຂົ້າ, ຮ້ານຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ທີ່ລະເມີດແຈ້ງການສະບັບນີ້ ຈະຖືກປະຕິບັດຕາມມາດຕະການປັບໃໝ, ຍຶດສິນຄ້າ, ລວມໄປເຖິງການໂຈະ ແລະ ຍົກເລີກສິດໃນການເປັນຜູ້ນຳເຂົ້າ, ຂາຍຍົກຂາຍຍ່ອຍ ແລະ ຜະລິດ. ຂໍ້ທີຫົກ, ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງ ສະຫຼຸບລາຍງານການຈັດຕັ້ງປະຕິບັດມາຍັງກົມແຂ່ງຂັນທາງທຸລະກິດ ແລະ ກວດກາການຄ້າ ກະຊວງອຸດສາຫະກຳ ແລະ ການຄ້າ ຊ້າສຸດບໍ່ໃຫ້ເກີນ 3 ອາທິດຂອງແຕ່ລະເດືອນ. ຂໍ້ທີເຈັດ ຖືວ່າເປັນຂໍ້ສຸດທ້າຍ, ແຈ້ງການສະບັບນີ້ມີຜົນສັກສິດນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ດັ່ງນັ້ນຈຶ່ງແຈ້ງມາຍັງທ່ານເພື່ອຮັບຊາບ ແລະ ປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດເນາະ. ອັນນີ້ຈະເປັນແຈ້ງການທີ່ເຂົາເຈົ້າໄດ້ອອກແຈ້ງການໂຕນີ້ມາເນາະ, ກໍຄືວ່າຈະມີການໂຈະການນຳເຂົ້າສິນຄ້າທີ່ບໍ່ໄດ້ຂຶ້ນ ອຢ ລາວ ແລ້ວກໍບໍ່ໄດ້ພິມພາສາລາວໃສ່ໃນສະຫຼາກສິນຄ້ານີ້ ກໍຈະຖືວ່າບໍ່ສາມາດຂາຍໃນລາວໄດ້ອີກຕໍ່ໄປ ແລະ ຖ້າຫາກວ່າມີຄົນໃດລະເມີດເນາະ ກໍຈະຖືວ່າຈະມີການປັບໃໝຕາມລະບຽບຂອງກົດໝາຍ ທ່ານຜູ້ຊົມ. ອັນນີ້ກໍຝາກເອົາໄວ້ສຳລັບພໍ່ຄ້າແມ່ຄ້າຊາວຂາຍ, ຜູ້ຂາຍຍົກຂາຍຍ່ອຍ ແລະ ຜູ້ຜະລິດພາຍໃນ ຫຼືວ່າຜູ້ຜະລິດຕ່າງປະເທດກໍຕາມ ຫຼືແມ້ກະທັ່ງຜູ້ນຳເຂົ້າສົ່ງອອກເນາະ, ອັນນີ້ກໍຕ້ອງພະຍາຍາມປະຕິບັດຕາມແຈ້ງການທີ່ເພິ່ນໄດ້ມີແຈ້ງການອອກມາເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີຂອງ ສປປ ລາວ ທີ່ວ່າມີການເຂັ້ມງວດແບບນີ້ເນາະ, ເພາະວ່າໃນປັດຈຸບັນສິນຄ້າລາວກໍບໍ່ຄ່ອຍໄດ້ຮັບຄວາມນິຍົມປານໃດ. ການທີ່ເຮັດແບບນີ້ ຫຼາຍໆຄົນກໍອາດຈະມາສົ່ງເສີມສິນຄ້າລາວຫຼາຍຂຶ້ນເນາະ, ອັນນີ້ກໍຖືວ່າຊົມເຊີຍ. ແລະ ນີ້ກໍຈະເປັນແຈ້ງການ ຫຼືວ່າເປັນຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເນາະ ທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.